ກາບສະບາຍດີ ແລະ ສະຫວັດດີພີ່ນ້ອງຝັ່ງໄທ ຝັ່ງລາວ ແລະ ຢູ່ທີ່ຕ່າງປະເທດນຳເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ສາວຜູ້ໄທຊິພາພີ່ນ້ອງເດີນທາງກັບບ້ານພີ່ນ້ອງ, ເດີນທາງກັບບ້ານທີ່ ສປປ ລາວເນາະ. ຊິພາພີ່ນ້ອງໄປເບິ່ງບັນຍາກາດຕາມທາງເມືອຍາມຄ່ຳຄືນຂອງທາງເມືອງໄທພີ່ນ້ອງ, ເປັນຕາສະອອນ ຕື່ນຕາຕື່ນໃຈຫຼາຍພີ່ນ້ອງ. ໃນລະຫວ່າງການເດີນທາງພີ່ນ້ອງ ບໍ່ຄິດບໍ່ຝັນຈະໄປເຈີເຫດການແບບນີ້ພີ່ນ້ອງ ແລະ ທີ່ສຳຄັນຄືສາວຜູ້ໄທຂໍຊື່ນຊົມຫຼາຍເນາະ. ແຕ່ທີ່ຄິດໄປກວ່ານັ້ນຄື ລົດເກີດອຸບັດຕິເຫດແລ້ວ ປໍເຕັກຕຶງມາພາຍໃນ 5 ນາທີທຸກຄົນ. ພີ່ນ້ອງ ມື້ນີ້ເກີດອຸບັດຕິເຫດທີ່ໄມ່ຄາດຄິດຄາດຝັນພີ່ນ້ອງ. ໃນລະຫວ່າງທາງກັບບ້ານພີ່ນ້ອງ ມີລົດຈັກຊ່ຽວກັບລົດໃຫຍ່ນີ້ແຫຼະ ໜ້າຄ່ຳລົງເລີຍນີ້. ປ້າ ເກີດອຸບັດຕິເຫດທີ່ເມືອງໄທ ແຕ່ທີ່ສາວຜູ້ໄທມະຫັດສະຈັນກໍຄືບໍ່ເກີນ 5 ນາທີພີ່ນ້ອງ ປໍເຕັກຕຶງມາ. ໂອ້ໂຫ ພີ່ນ້ອງ ສຸດຍອດອີ່ຫຼີເມືອງໄທເນາະ, ບໍ່ເກີນ 5 ນາທີມາເລີຍພີ່ນ້ອງ. ໂອ້ ເປັນເດັກຜູ້ຊາຍດ້ວຍທຸກຄົນ, ໜ້າຂວ້ຳລົງເລີຍນີ້. ນີ້ເດັກຜູ້ຊາຍຄົນນີ້ພີ່ນ້ອງ ໜ້າຂວ້ຳລົງເລີຍ ຊົນກັບລົດຄັນເນີ້ຍ. ສຸດຍອດອີ່ຫຼີພີ່ນ້ອງ ເມືອງໄທ ຄວາມປອດໄພມາເປັນທີໜຶ່ງພີ່ນ້ອງ. ລົດຊົນ ເກີດອຸບັດຕິເຫດແປັບດຽວເນາະ, ລົດຈັກຊ່ຽວກັບລົດໃຫຍ່. ແມ່ ລົດຄັນນີ້ລະນີ້ ບໍ່ເກີນ 5 ນາທີ ປໍເຕັກຕຶງມາເຖິງເລີຍພີ່ນ້ອງ. ນີ້ແຫຼະເມືອງໄທພີ່ນ້ອງ ເພິ່ນແບບຮັກສາຄວາມປອດໄພລວດເລັວທັນໃຈຈິງໆ. ຖ້າທຽບໃສ່ບ້ານສາວຜູ້ໄທນີ້ ໂອ້ໂຕ ຕ້ອງຫາລົດຫາລາງເຈົ້າຂອງ ຫາມໄປໂຮງບານໂຮງໝໍອີກພີ່ນ້ອງເອີຍ. ອັນນີ້ຄືເມືອງໄທພີ່ນ້ອງ ເກີດອຸບັດຕິເຫດກໍບໍ່ເກີນ 4-5 ນາທີພີ່ນ້ອງ ເພິ່ນເຂົ້າມາຊ່ວຍເຫຼືອຢ່າງເຕັມທີ່ເລີຍ. ຂໍຊົມເຊີຍເມືອງໄທພີ່ນ້ອງ. ນີ້ ຈຸດທີ່ເກີດອຸບັດຕິເຫດນີ້ ເພິ່ນຊິເອົາລົດມາຂັ້ນໄວ້ໂລດພີ່ນ້ອງນີ້ ບໍ່ໃຫ້ລົດແບບສັນຈອນມາທາງນີ້ເນາະ. ນີ້ ຈຸດທີ່ເກີດເຫດເນາະ ສາວຜູ້ໄທກຳລັງຜ່ານພໍດີເລີຍ. ໂອ້ໂຫ ພີ່ນ້ອງ ເມືອງໄທ ສາວລາວສຸດປະທັບໃຈຈິງໆ ໃນການແບບຊ່ວຍເຫຼືອເນາະ ຄົນເຈັບ ຄົນເກີດອຸບັດຕິເຫດແບບລວດເລັວທັນໃຈ ວ່ອງໄວທີ່ສຸດເລີຍພີ່ນ້ອງ. ປໍເຕັກຕຶງມາທັງສອງຄັນເລີຍພີ່ນ້ອງ. ຕ່າງຈາກບ້ານສາວຜູ້ໄທຫຼາຍ. ອັນນີ້ສາວຜູ້ໄທເວົ້າຈິງໆເດ້ ແບບບໍ່ໄດ້ອວຍໄທ ບໍ່ໄດ້ອີ່ຫຍັງ, ອັນນີ້ເວົ້າຈາກຈິງໆເລີຍພີ່ນ້ອງ, ເວົ້າຈາກຄວາມທີ່ສາວຜູ້ໄທໄດ້ຢູ່ບ້ານ ໄດ້ຮູ້ໄດ້ເຫັນເນາະ, ຫ່າງກັນຈາກປະເທດໄທຫຼາຍພີ່ນ້ອງ. ຢູ່ບ້ານສາວຜູ້ໄທເກີດອຸບັດຕິເຫດນີ້ຕ້ອງ ກວ່າຈະໄປຫາລົດ ລົດກໍຕ້ອງເອົາລົດເຈົ້າຂອງໄດ໋ ລົດຈັກລົດຫຍັງນີ້ແຫຼະ ຊ້ອນຄົນເຈັບໄປໂຮງໝໍໂຮງບານກໍໄດ້ເນາະ. ຢູ່ກໍຢູ່ໄກໄດ໋ ໂຮງໝໍໂຮງບານກໍບໍ່ໄດ້ມີປໍເຕັກຕຶງ ບໍ່ໄດ້ມີອີ່ຫຍັງແບບນີ້ໄດ໋ພີ່ນ້ອງເອີຍ. ອັນນີ້ຄືເວົ້າຈາກທີ່ບ້ານນອກຂອງສາວຜູ້ໄທເນາະ ທີ່ເມືອງລາວ. ແຕ່ຢູ່ເມືອງໄທນີ້ ສາວຜູ້ໄທໜ້າມະຫັດສະຈັນທີ່ສຸດພີ່ນ້ອງ ຄືບໍ່ເກີນ 5 ນາທີເນາະ ເກີດອຸບັດຕິເຫດນີ້. ສາວຜູ້ໄທກໍເຫັນເຫດການຈະໆເລີຍ ແຕ່ວ່າບໍ່ໄດ້ຖ່າຍເນາະພີ່ນ້ອງເນາະ. ຈັບນຳບໍ່ທັນ ເພິ່ນມາລວດເລັວທັນໃຈອີ່ຫຼີພີ່ນ້ອງເອີຍ. ປ້າດ ເພິ່ນໃຫ້ການຊ່ວຍເຫຼືອ. ອັນນີ້ຄືເມືອງໄທພີ່ນ້ອງ ເກີດອຸບັດຕິເຫດພຽງໃດເນາະ ເພິ່ນກໍຍື່ນມືເຂົ້າມາຊ່ອຍທັນເຫດທັນການເນາະພີ່ນ້ອງ. ປ້າດ ນີ້ລົດມໍເຕີໄຊຄັນນີ້ພີ່ນ້ອງ. ຍອດອີ່ຫຼີ. ປາໂຕ ຄວາມປອດໄພຂອງເມືອງໄທ. ເອົ້າ ປໍເຕັກຕຶງມາ. ອໍ ຕຳຫຼວດ ທັງທະຫານ ຕຳຫຼວດ ພີ່ນ້ອງ ເບິ່ງແດ່ ສາວຜູ້ໄທ ນີ້ແຫຼະ ສາວຜູ້ໄທຊື່ນຊົມປະເທດໄທ ສຸດຍອດອີ່ຫຼີ ທັງຕຳຫຼວດ ທັງປໍເຕັກຕຶງເພິ່ນ. ສຳລັບຄລິບນີ້ຂໍຈົບໄປພຽງເທົ່ານີ້ເດີພີ່ນ້ອງເດີ.